ສະບາຍດີອາຈານ, ນ້ອງມີຊື່ວ່າ ທາລຸນ ນາມສະກຸນ ຜຶກພາ. ມື້ນີ້ຈະມາສາທິດການແຍກທໍ່ກະເພາະ ແລະ ສົ່ງອາຫານ ໃຫ້ອາຫານທາງສາຍຢາງເນາະ. ກ່ອນອື່ນເບິດເຮົາຈະເບິ່ງປະຫວັດຂອງຄົນເຈັບ. ນອກຈາກເບິ່ງປະຫວັດຂອງຄົນເຈັບ ເຮົາກໍຈະມາສຶກສາຖາມຂໍ້ມູນຂອງຄົນເຈັບເນາະ. ສະບາຍດີພໍ່, ພໍ່ມີຊື່ວ່າບຸນມີເນາະ, ພໍ່ອາຍຸ 50 ປີເນາະ. ພໍ່ມາຫາໝໍນີ້ໄດ້ 3 ມື້ເນາະ. ມີລູກມີຊື່ວ່າ ທາລຸນ ນາມສະກຸນ ຜຶກພາ ຈະມາພະຍາບານປີ 1 ຈະມາໃຫ້ອາຫານທາງສາຍຢາງ ແລະ ແຍກທໍ່ກະເພາະໃຫ້ເດີ ເພື່ອຫຼຸດຜ່ອນໃນການທ້ອງເບັງເປັນທາງເດີນອາຫານ ແລະ ຫຼຸດຜ່ອນໃນການພັກຜ່ອນ ແລະ ໃຫ້ມີຄວາມສະບາຍຂຶ້ນເນາະ. ລູກຂໍອະນຸຍາດໄປຕຽມອຸປະກອນກ່ອນເດີ. ກ່ອນອື່ນ ແຕ່ກ່ອນເຮົາກໍລ້າງມືຄົບຫ້າຂັ້ນຕອນເນາະ, ລ້າງມືຄົບຫ້າຂັ້ນຕອນແລ້ວ ເຮົາກໍຈະມາໃສ່ຖົງມື. ກ່ອນໃສ່ເນາະ. ເອົາກ້ອນໃສ່ແລ້ວເຮົາຈະຂີດນີ້ຈຸ່ມເອົາກ່ອນ. ອັນນີ້ຈຸ່ມກ່ອນແລ້ວເຮົາກໍຈະມາເອົາເຈວຫຼໍ່ລື່ນໃສ່ເນາະ. ເຈວຫຼໍ່ລື່ນແລ້ວເຮົາກໍຈະມາເບິ່ງອຸປະກອນສາຍຢາງ. ອຸປະກອນສາຍຢາງເນາະ ເຮົາຈະມາແທກຈາກຮູມາຫາພື້ນທີ່ເນາະ ຈະທັບໄວ້ຕາມພື້ນທີ່ມັນ ຈາກຮູມາຫາປາກເນາະ. ເຮົາຈະມາໃສ່ເຈວເນາະ ເພື່ອເຊັດ. ແລ້ວເຮົາກໍຈະໄປຫາເຈັບເນາະ ແລ້ວເຮົາກໍເຊັດເນາະ ເອົາຜ້າມາເຊັດ. ຂໍອະນຸຍາດເດີພໍ່ເດີ ເຊັດປາກເຊັດຕາ ເພື່ອເບິ່ງມີສິ່ງສົກກະປົກຢູ່ໃນຮູດັງໃນປາກເນາະ ເພື່ອເຊັດເອົາ. ຂໍອະນຸຍາດເດີພໍ່ເດີ. ມັນຈະເຈັບໜ້ອຍໜຶ່ງເດີພໍ່ເດີ ຖ້າວ່າພໍ່ເຈັບໃຫ້ພໍ່ສົ່ງສັນຍານມືຕີນເນາະ. ອະນຸຍາດເນາະ. ກືນ ກືນເດີພໍ່ເດີ ກືນ ກືນ. ເກັ່ງຫຼາຍ ເກັ່ງຫຼາຍ ກືນ ກືນ. ແລ້ວເຮົາກໍຈະພັກຕໍ່ເນາະ. ນີ້ແຫຼະ ເຮົາກໍເອົາສະກັອດມາຕິດ. ແລ້ວເຮົາກໍສາທິດ ແລ້ວເຮົາກໍມາຟັງເບິ່ງເນາະ. ເຮົາຈະມາຟັງເບິ່ງກະເພາະ. ທັບໄປເນາະ. ກ່ອນເຮົາກໍຈະມາເອົາຖົງ ເພື່ອຈະມີສິ່ງເສດເຫຼືອ ແລະ ຂັບຍ່ອຍທີ່ຫຼັ່ງໄຫຼອອກມາຈາກກະເພາະເນາະ ເຮົາຈະມາໃສ່ໄວ້ ຈະພັກໄວ້ເນາະ ເກັບຊຸກເຂົ້າ ແລ້ວເຮົາຈະຫ້ອຍໄວ້ຕຽງຂອງຄົນເຈັບເນາະ. ເພື່ອມັນຈະຂັບໄຫຼອອກ. ຂໍອະນຸຍາດແລ້ວເດີ. ກຽມຕໍ່ອຸປະກອນເພື່ອໃຫ້ອາຫານທາງສາຍຢາເນາະ. ກຽມອຸປະກອນອາຫານທາງສາຍຢາ ເຮົາມາຖອດເນາະ. ອາຫານທາງສາຍຢາ ເຮົາກໍຈະມາກຽມ. ນີ້ຈະເປັນນ້ຳ ນີ້ເນາະ ກຽມອຸປະກອນແລ້ວ ນີ້ຈະເປັນອາຫານ ເປັນນ້ຳເປົ່າ ແລ້ວກະເປັນອາຫານທີ່ສາມາດບົດໄດ້ເນາະ. ນີ້ຈະເປັນຢາບົດເນາະ ກຽມ ແລ້ວເຮົາຈະມາປູຂາຢາ. ປູຂາຢາ ເຮົາຈະມາໃສ່ຜ້າກັນເປື້ອນເນາະ. ໃສ່ຜ້າກັນເປື້ອນ ເຮົາຈະໄປຟັງເບິ່ງກະເພາະເນາະ ວ່າມັນສາມາດ ເຮົາຈະດັນລົມອອກ. ຈະສັງເກດເບິ່ງເນາະ ເຮົາຈະສູບຂຶ້ນເພື່ອວ່າມັນມີປະລິມານກະເພາະທີ່ເຮົາຈະເພີ່ມບໍ່ ຖ້າວ່າບໍ່ເພີ່ມ ເຮົາກໍຈະຕັດໄປອີກ 1 ຊົ່ວໂມງເນາະ. ເອົາເນາະ ຖ້າວ່າອາຫານຈະເພີ່ມ ເຮົາກໍຈະຕັດໄປອີກ 1 ຊົ່ວໂມງ ເຮົາກໍຈະໄດ້ເນາະ ກໍຈະກຽມ. ອຸປະກອນເຮົາກໍຈະມາເອົາອັນນີ້ໃສ່ເນາະ ເພື່ອຈະໃຫ້ອາຫານເຂົ້າ ສະຫຼຸບເຂົ້າເນາະ. ເຮົາຈະຖອດອອກ ກ່ອນເຮົາຈະໃສ່ນ້ຳໄປຈັກປະລິມານໜຶ່ງກ່ອນເນາະ. ຈາກໃສ່ນ້ຳແລ້ວ ເຮົາກໍຈະໃຫ້ອາຫານເນາະ ໃສ່ອາຫານໄປ ອາຫານໃສ່ ເຮົາຈະຍໍຂຶ້ນເນາະ ເພື່ອມັນຈະໄຫຼລົງເນາະ. ແລ້ວເຮົາຈະໃສ່ຢາລົງໄປ ໃສ່ຢາລົງໃນປະລິມານໜຶ່ງ ເຮົາກໍໃສ່ນ້ຳ ຍໍຂຶ້ນຈົນກວ່າປະລິມານອາຫານຈະເບິດ. ແລ້ວຈະສັງເກດເບິ່ງໃນສາຍທໍ່ອາຫານເນາະ ຖ້າວ່າອາຫານເບິດແລ້ວ ເຮົາຈະຖອດ ຖອດແລ້ວ ຖອດແລ້ວກໍພັບເນາະ ຈະພັບ ພັບໄວ້. ຂໍອະນຸຍາດເດີ ກ່ອນເດີ ມັນຈະມີອຸປະກອນ ເຮົາຈະລ້າງມືຄົບຫ້າຂັ້ນຕອນເນາະ ແລ້ວເຮົາຈະໄປໃຫ້ສຸຂະສຶກສາ ແລະ ລົງວັນທີເດືອນປີທີ່ເນາະ ມັນແລ້ວເດີພໍ່ເດີລູກ ມາເລີ່ມສຶກສາໃຫ້ພໍ່ນອນພັກຜ່ອນສະບາຍ ບໍ່ທຸກຮ້ອນຫຼາຍສິ່ງຫຼາຍຢ່າງໃນການທີ່ວ່າເຮັດໃຫ້ທ້ອງອືດທ້ອງໄຂ່ເນາະ ແລະ ໃຫ້ພໍ່ຫາຍໃຈສະບາຍໃນການ ຊື້ເນາະ ວັນທີ 9 ເດືອນ ວັນທີ 1 ເດືອນ 9 2024 ເນາະ ໄດ້ມາ ໃສ່ເຂົ້າອາຫານຂອງນີ້ ແຕ່ວັນທີ ມັນ ຊົ່ວໂມງ ເດືອນ ປີ ຈະບັນທຶກໄວ້ເນາະ.